ທີມງານຈະພາທຸກທ່ານໄປເບິ່ງວິທີການເກັບກ່ຽວຫວາຍໂຕນ. ຂາຍ ອັນນີ້ແມ່ນຂາຍປະມານ ໂອ້ ສາມຍອດປະມານ 20,000 ບໍ່ ມັນໃຫຍ່ກວ່ານີ້. ສ່ຳນີ້ນະ ນີ້ນະ ນີ້ ທີ່ແທ້ມັນສ່ຳນີ້. ຕັດໄດ້ບໍ່? ນີ້ 20 ເນາະ ແມັດໜຶ່ງຫາແມັດ 20 ແລ້ວໃຫ້ເລືອກເບິ່ງຕົ້ນທີ່ວ່າຍອດມັນຍັງຈຸ່ມຢູ່ເນາະ ຍອດຍັງຈຸ່ມນີ້ ສະແດງວ່າອັນບ່ອນກິນມັນນີ້ມັນຊິຫຼາຍ ຊິຫຼາຍ. ຖ້າວ່າໃບມັນບານອອກແບບນີ້ ບ່ອນກິນມັນນີ້ມັນຊິນ້ອຍ ນ້ອຍ ເນາະ ນ້ອຍ. ອັນນີ້ວິທີການຄັດເລືອກ ເຮົາຕັດກິນແລ້ວຕັດຂາຍເນາະ. ສະນັ້ນເຮົາເລືອກເອົາໂຕທີ່ວ່າຫົວຈຸ່ມນີ້ເນາະ ໂຕທີ່ວ່າຍອດມັນຈຸ່ມນີ້ເນາະ. ແລ້ວອັນນີ້ວິທີການຕັດເນາະ ວິທີການຕັດລະແມ່ນຕັດໃຫ້ຈ້ຳດິນອັນນີ້ເພື່ອຫຍັງ? ເພື່ອວ່າໃຫ້ໜໍ່ມັນສາມາດທີ່ວ່າມັນແຕກໜໍ່ຫຼາຍເນາະ ເພາະວ່າປີໜຶ່ງມັນຈະແຕກ 12 ໜໍ່ ມັນແຕກໜໍ່ແບບນີ້ນະ 12 ໜໍ່ ຖ້າເຮົາຕັດຈ້ຳດິນຫັ້ນນະ. ຖ້າເຮົາຕັດສູງແບບນີ້ ມັນຊິບໍ່ແຕກໜໍ່ ເຫັນບໍ່? ຕັດຈ້ຳດິນແລ້ວມັນແຕກ ເຫັນບໍ່? ນີ້ ນີ້ມັນແຕກ ເຫັນບໍ່? ມັນແຕກ ກໍຫັ້ນຕັດຖິ້ມຊະ ແມ່ນ ກໍຫັ້ນຕັດຖິ້ມໃຫ້ເຈົ້າຂອງເບິ່ງ. ແລ້ວບັດນີ້ຕັດ ເວລາຕັດເນາະ ເຮົາຕັດແລ້ວກໍເອົາຍອດໄປກິນເນາະ. ລອງຊິມເບິ່ງ. You can try to eat. ລອງເບິ່ງ. ຂົມ ໂອເຄ ໂອເຄ ໂອເຄ.